ທ່ານລຸກຂຶ້ນ ແລະ ຂໍສຽງຕົບມືດັງໆ ຕ້ອນຮັບປະທານ ແລະ ຄະນະປະທານຂອງພວກເຮົາໄດ້ເດີນທາງມາຮອດມາເຖິງງານຂອງພວກເຮົາເປັນທີ່ຮຽບຮ້ອຍແລ້ວ. ຂໍສຽງຕົບມືດັງໆ ຕ້ອນຮັບດ້ວຍ. Ladies and gentlemen, may we please welcome the arrival of the Deputy Prime Minister of Lao PDR and his delegation. ຂໍສຽງຕົບມືດັງໆ ສະແດງຄວາມເຄົາລົບ ແລະ ຕ້ອນຮັບພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ຊີ້ນຳວຽກງານຂົງເຂດເສດຖະກິດ. ຂໍສຽງຕົບມືດັງໆ ຕ້ອນຮັບດ້ວຍ. ະບາຍດີບັນດາທ່ານແຂກທີ່ມີກຽດ ທັງທ່ານຍິງ ແລະ ທ່ານຊາຍ. ຂໍຍິນດີຕ້ອນຮັບທຸກທ່ານເຂົ້າສູ່ງານວາງສະແດງ Lao MSME Expo 2026 ພາຍໃຕ້ຫົວຂໍ້ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດແບບທົ່ວເຖິງຢ່າງເປັນທາງການ. A very good evening, Excellencies, distinguished guests, ladies and gentlemen. Welcome you all to the first ever Lao MSME Expo 2026 under the theme of inclusive agro-processing goods and ecotourism. Ladies and gentlemen, please give a big round of applause to mark the beginning of this event. ຂໍສຽງຕົບມືດັງໆ ເພື່ອເປັນສັນຍະລັກສຳລັບການເປີດງານຢ່າງເປັນທາງການດ້ວຍ. ບັນດາທ່ານທີ່ເຄົາລົບ ແລະ ຮັກແພງ, ຂ້າພະເຈົ້າເອງ ບຸດສະດີ ເສີມວົງໄຊ ພ້ອມດ້ວຍ ອິນປັນ ບໍລິຫານ, ພວກເຮົາທັງສອງຄົນຮູ້ສຶກພາກພູມໃຈຢ່າງຍິ່ງ ທີ່ໄດ້ເປັນພິທີກອນດຳເນີນງານກັບພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. And today, I, Inpan Borihan, together with my co-host, Butsadi Sermwongsai, and it's our great honor to serve as the master of ceremony for this significant event. Thank you very much for spending your precious time with us. ບັນດາທ່ານແຂກທີ່ມີກຽດທຸກໆທ່ານ, ສຳລັບງານໃນມື້ນີ້ ສຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ, ເພາະພວກເຮົາໄດ້ເຕົ້າໂຮມເອົາບັນດາຫົວໜ່ວຍ MSME ກໍຄືທຸລະກິດຜູ້ປະກອບການຈາກບັນດາແຂວງໃນທົ່ວປະເທດ ແລະ ນະຄອນຫຼວງ, ຫົວໜ່ວຍການຜະລິດ, ປຸງແຕ່ງ, ສິນຄ້າທ່າແຮງ ແລະ ການບໍລິການ, ສະມາຄົມທຸລະກິດ. ພ້ອມດຽວກັນນີ້ ຍັງມີຕາງໜ້າວິສາຫະກິດຈາກທັງ ສສ ຫວຽດນາມ, ຈາກທັງ ສປ ຈີນ ແລະ ລາຊະອານາຈັກໄທ ເຂົ້າຮ່ວມໃນງານວາງສະແດງ ເພື່ອຮ່ວມກັນໂຄສະນາເຜີຍແຜ່ຂໍ້ມູນຂ່າວສານທາງດ້ານການຄ້າ, ການຜະລິດ, ການບໍລິການຂອງທາງ MSME ລາວ ອອກສູ່ສາຍຕາສັງຄົມ ແລະ ສື່ມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ໄດ້ຮັບຮູ້ເຖິງຄວາມອາດສາມາດ ແລະ ການພັດທະນາຂອງຫົວໜ່ວຍທຸລະກິດຢູ່ໃນລາວ. That's right. So, distinguished guests, for today's event is highly meaningful as it brings together MSME entrepreneurs, business associations, and producers from around the countries. And also, we have the participants from various sectors, especially from Vietnam, China, and Thailand, joining us these exhibitions to promote the trade, productions, and services of the Lao MSME. And this event is also provide the opportunity for the media, especially from domestically and internationally, to recognize the capabilities and the development of the Lao entrepreneurs and Lao MSME as well. ເຈົ້າ, ບັນດາທ່ານແຂກທີ່ມີກຽດ, ສຳລັບງານວາງສະແດງຂອງພວກເຮົາໃນຄັ້ງນີ້ ຍັງຈະມີເປັນເວທີປຶກສາຫາລືທາງດ້ານນະໂຍບາຍ, ການແລກປ່ຽນບົດຮຽນທາງດ້ານວິຊາການ, ການຊອກຫາຄູ່ຮ່ວມທຸລະກິດ, ການແລກປ່ຽນຊື້ຂາຍ, ແນໃສ່ເພື່ອຍົກລະດັບຜະລິດຕະພັນພາຍໃນໃຫ້ນັບມື້ນັບເຂັ້ມແຂງ, ເຊິ່ງທັງໝົດນີ້ກໍລ້ວນແລ້ວແຕ່ເປັນຄວາມພະຍາຍາມຮ່ວມກັນລະຫວ່າງພາກລັດ ແລະ ເອກະຊົນ ເພື່ອຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດໄດ້ວາງອອກອີກດ້ວຍ. Distinguished guests, in addition, this Lao MSME Expo serves as a platform for the policy dialogue, technical knowledge exchange, business matching, and also the trade promotion activities. It aims to strengthen domestic production capacity and also the expand market access. Overall, for these events is to reflect the strong polity and also the private and also public corporations in implementing the resolution of the Lao government. ເຈົ້າ, ເຊິ່ງດັ່ງກັບຫົວຂໍ້ຂອງງານຂອງພວກເຮົາໃນຄັ້ງນີ້ ນັ້ນກໍຄື ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດແບບທົ່ວເຖິງ, ເຊິ່ງໄດ້ສະແດງໃຫ້ເຫັນເຖິງການເຊື່ອມໂຍງເຊື່ອມຈອດ, ໂດຍສະເພາະເຂົ້າໃນຕ່ອງໂສ້ການຜະລິດຂອງສິນຄ້າກະສິກຳລາວ, ພ້ອມທັງສ້າງໃຫ້ປະເທດເຮົາກາຍເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ເປັນມິດຕໍ່ສິ່ງແວດລ້ອມ ແລະ ຮັກສາເອກະລັກທຳມະຊາດອັນໂດດເດັ່ນ. And also, it reflects this year's theme, which is the inclusive agro-processing goods and ecotourism. So the event emphasized connectivity and integration within the value chains of the Lao agricultural products. At the same time, it aims to positions of the country as an environmentally friendly tourism destinations for the tourism and also for preserving and promoting the unique of natural identity. ພິເສດພາຍໃນງານຄັ້ງນີ້ ທຸກໆທ່ານຍັງຈະໄດ້ມີໂອກາດແລກປ່ຽນຄຳຄິດຄຳເຫັນ ແລະ ບົດຮຽນໃນການປະກອບທຸລະກິດ ແລະ ອື່ນໆ. ພ້ອມດຽວກັນນັ້ນ, ໃນມື້ສຸດທ້າຍຂອງງານ ຍັງຈະໄດ້ມີເປັນພິທີມອບລາງວັນໃຫ້ແກ່ຫົວໜ່ວຍ MSME ໃນລາວຫຼາຍກວ່າ 50 ຫົວໜ່ວຍ ເພື່ອເປັນຂວັນກຳລັງໃຈໃນຄວາມພະຍາຍາມໃນການພັດທະນາຕົວເອງໃຫ້ນັບມື້ນັບດີຂຶ້ນ. ຄຽງຄູ່ກັນນີ້, ພວກເຮົາຍັງຈະໄດ້ມາພ້ອມກັນຊົມເຊີຍຜົນສຳເລັດ 20 ປີກັບວຽກງານສົ່ງເສີມ MSME ຂອງກະຊວງກະສິກຳ ແລະ ການຄ້າໃນປີ 2025 ທີ່ຜ່ານມາອີກດ້ວຍ. Distinguished guests, during the events, the participants will engage in dialogue and also panel discussions to exchange ideas such as in the business operations and access to the financial. And on the final day, an award ceremony will recognize more than 50 outstanding MSME units to encourage continued growth and also the success. Moreover, this event is also marked the celebration of the 20 years of the MSME promotion under the Ministry of Industry and Commerce in the 2025. ແລະ ບັນດາທ່ານແຂກທີ່ມີກຽດທີ່ເຄົາລົບ ແລະ ນັບຖື, ຕາງໜ້າຄະນະຈັດຕັ້ງຂອງພິທີໃນມື້ນີ້ ຂໍຖືເປັນກຽດຕ້ອນຮັບການເຂົ້າຮ່ວມການເປັນປະທານ ເຊິ່ງໃນງານຄັ້ງນີ້ນຳໂດຍພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ ແລະ ທັງເປັນປະທານເປີດງານໃນຄັ້ງນີ້ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຕ້ອນຮັບ ແລະ ຊົມເຊີຍດ້ວຍ. Distinguished guests, on behalf of the organizing committee, it's a great honor to welcome His Excellency Saleumxay Kommasith, Deputy Prime Minister of Lao PDR, who oversees the economic sector and international cooperation. ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຊົມເຊີຍ. Miss Ali Wongnoh Buntham, President of Lao Women's Union. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຄະນະປະທານງານວາງສະແດງພິທີໃນຄັ້ງນີ້ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍ. Mr. Malaithong Kommasith, Minister of Industry and Commerce and also the chairperson of the Lao MSME Expo 2026. ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍ. Mr. Thongli Sisulit, Secretary of the Lao People's Revolutionary Youth Union. ທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍ. Mr. Davon Phachanthavong, Vice President of the Lao National Chamber of Commerce and Industry. ທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍ. Miss Maneevorn Wongsai, Director General of the Department of the Promotion of Micro, Small and Medium Enterprise. ທ່ານ ຄຣີມາ ເອັນທາຣາ ຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍດ້ວຍ. Mr. Karima Entara, the World Bank Country Manager of the Lao PDR. ທ່ານ ລິດທິໄກ ພູມມະສັກ ປະທານສະມາຄົມລາວ MSME ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຕ້ອນຮັບດ້ວຍ. Mr. Litthikai Phoummasak, the President of the Lao MSME Association. ທ່ານນາງ ລັດສະໝີ ເວດສະພົງ ປະທານສະມາຄົມສົ່ງເສີມຜະລິດຕະພັນລາວ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືຊົມເຊີຍ. Miss Latsamy Vetsapong, President of the Lao Best Brand Association. ແລະ ພ້ອມດຽວກັນນີ້ຍັງມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ທູດຕານຸທູດ, ຫົວໜ່ວຍວິສາຫະກິດຈາກທັງນະຄອນຫຼວງ ແລະ ບັນດາແຂວງໃນຂອບເຂດທົ່ວປະເທດ, ແຂກທີ່ຖືກເຊີນ, ຕາງໜ້າຈາກຫຼາກຫຼາຍພາກສ່ວນ ພ້ອມດ້ວຍພະນັກງານວິຊາການ ກໍໄດ້ເຂົ້າຮ່ວມງານຂອງພວກເຮົາຄັ້ງນີ້ເຊັ່ນດຽວກັນ. ຂໍສຽງຕົບມືດັງໆຊົມເຊີຍທຸກໆທ່ານດ້ວຍ. We are also honored by the presence of the Director General, Deputy Director Generals, Diplomatic Corps, and also distinguished guests who are representing from various sectors, and also technical officers who have joining us today. Thank you very much for spending your precious time with us. ບັນດາທ່ານທີ່ເຄົາລົບ ແລະ ນັບຖື, ວາລະຕໍ່ຈາກນີ້ໄປ ຈະຂໍເຊີນບັນດາທ່ານແຂກທີ່ມີກຽດ ຮ່ວມຊົມເບິ່ງເປັນວິດີໂອການກະກຽມການຈັດງານວາງສະແດງລາວ MSME Expo 2026 ແລະ ຕໍ່ດ້ວຍວິດີໂອ 20 ປີຂອງວຽກງານສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. Ladies and gentlemen, our next program, we would like to invite all of our guests to enjoy the video presentations highlighting the preparation of the Lao MSME Expo 2026, followed by a special video presenting the celebrations of the 20 years of the promotion of the MSME in Lao PDR. So, ladies and gentlemen, please enjoy watching. ຂໍເຊີນຕິດຕາມ. ຈາກພູມປັນຍາທ້ອງຖິ່ນທີ່ຖ່າຍທອດຈາກຮຸ່ນສູ່ຮຸ່ນ. ມື້ນີ້ ພວກເຮົາກຳລັງຫັນປ່ຽນສູ່ການຜະລິດທີ່ເຂັ້ມແຂງ ແລະ ຍືນຍົງ. ມັນບໍ່ແມ່ນພຽງແຕ່ການປູກ, ການລ້ຽງ ຫຼື ການຜະລິດ, ແຕ່ມັນຄືຫົວໃຈຂອງຄົນລາວທີ່ຮ່ວມກັນຊົມໃຊ້ ແລະ ຜັກດັນສິນຄ້າລາວໃຫ້ກ້າວຂ້າມທຸກຂໍ້ຈຳກັດ ເພື່ອຫຼຸດຜ່ອນການນຳເຂົ້າ ແລະ ຍົກລະດັບຜະລິດຕະພັນລາວໃຫ້ກ້າວໄກສູ່ສາກົນ. ຫຼາຍກວ່າການຜະລິດ ຄືການຮັກສາທຳມະຊາດ ແລະ ວັດທະນະທຳໃຫ້ຄົງຢູ່ຄູ່ການພັດທະນາແບບຍືນຍົງ. ແລະ ໃນມື້ນີ້ ພວກເຮົາພ້ອມແລ້ວທີ່ຈະມາບອກເລົ່າເຖິງຄວາມພະຍາຍາມ ແລະ ຄວາມຕັ້ງໃຈໃນການສ້າງຜະລິດຕະພັນລາວສູ່ສາຍຕາທຸກຄົນໃນງານຄັ້ງນີ້. ສະບາຍດີ, ຂ້າພະເຈົ້າຊື່ວ່າ ມະນີວົນ ວົງໄຊ, ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ໂດຍ ສະບາຍດີ, ຂ້າພະເຈົ້າເອງນີ້ຊື່ ລິດທິໄກ ພູມມະສັກ, ເປັນປະທານສະມາຄົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງລາວ. ສະບາຍດີ, ຂ້າພະເຈົ້າຊື່ ລັດສະໝີ ເວດສະພົງ, ເປັນປະທານສະມາຄົມສົ່ງເສີມຜະລິດຕະພັນລາວ ແລະ ກະຍັງເປັນຄູ່ຮ່ວມໃນການຈັດງານ MSME Expo ໃນຄັ້ງນີ້. ດັ່ງທີ່ພວກເຮົາຮູ້ແລ້ວວ່າ ຫົວໜ່ວຍທຸລະກິດຂອງພວກເຮົານີ້ 99.8% ນີ້ແມ່ນຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ພວກເຮົາກະໃຫ້ຄວາມສຳຄັນໃນການສົ່ງເສີມວຽກງານດັ່ງກ່າວ, ບໍ່ວ່າຈະເປັນການສະໜອງທຶນ, ການສະໜອງທາງດ້ານວິຊາການ, ການສະໜອງທຶນສົມທົບ. ເມື່ອເຫັນໄດ້ຄວາມສຳຄັນຈັ່ງຊັ້ນ, ພວກເຮົາກໍໄດ້ມີການຈັດງານດັ່ງກ່າວຂຶ້ນມາ. ງານນີ້ເປັນຄັ້ງທຳອິດທີ່ວ່າປະເທດລາວເຮົາຈັດ, ບໍ່ແມ່ນວ່າພຽງແຕ່ສະມາຄົມຂອງພວກເຮົາຈັດເນາະ, ແຕ່ວ່າເປັນເບື້ອງຂອງກະຊວງອຸດສາຫະກຳການຄ້າເປັນຜູ້ຈັດງານ. ການມີສ່ວນຮ່ວມຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ແລະ ສະມາຄົມຂອງພວກເຮົາ, ລວມທັງສະມາຄົມສົ່ງເສີມຜະລິດຕະພັນລາວ, ພວກເຮົາຮ່ວມພະລັງກັນເນາະ ໃນການຈັດງານໂຕນີ້ໃຫ້ມັນໄດ້ຜົນອອກມາດີເຕັມທີ່ເນາະ, ດີເທົ່າຈະດີໄດ້. ເປັນຄັ້ງທຳອິດໃນປະຫວັດສາດທີ່ພວກເຮົາເລີ່ມຮວມຕົວບັນດາຈຸນລະວິສາຫະກິດ ຜູ້ຜະລິດທົ່ວປະເທດມາໂຮມໂຕກັນ. ການເລີ່ມທຸລະກິດເປັນສິ່ງທີ່ຍາກ, ແຕ່ການທີ່ຮັກສາທຸລະກິດມັນຍາກກວ່າ. ຈຸນລະວິສາຫະກິດ ແລະ ທຸລະກິດນ້ອຍນີ້ ມັນຈະເກີດຄວາມທ້າທາຍຫຼາຍ. ການທີ່ມາຮ່ວມງານໂຕນີ້ນະ ແມ່ນເພື່ອວ່າການຮຽນຮູ້ນຳຜູ້ທີ່ຮັບຜົນສຳເລັດຫຼາຍໆທ່ານ. ແລ້ວກໍຈະມີບັນດາພາກຫົວໜ່ວຍທຸລະກິດທີ່ວ່າເຂົາເຈົ້າປະສົບຜົນສຳເລັດແລ້ວ, ເຂົາເຈົ້າຈະມານຳສະເໜີວ່າເຮັດແນວໃດເຂົາເຈົ້າຈຶ່ງປະສົບຜົນສຳເລັດ, ໃຫ້ເຂົາເຈົ້າໄດ້ມາພົບປະກັນ ແລ້ວກໍຖືໄດ້ວ່າເປັນການດຶງເອົາໂຕທັອບຂອງແຕ່ລະແຂວງເຂົ້າມາໃນງານວາງສະແດງຄັ້ງນີ້. ບັນດາຈຸນລະວິສາຫະກິດທີ່ເຂົ້າມາຮ່ວມ, ພາກລັດເພິ່ນເຫັນວ່າການຮ່ວມຕົວຂອງພວກເຮົາມີຄວາມຕັ້ງໃຈ ແລະ ກະເຂັ້ມແຂງແຂງແຮງ, ມີບາດກ້າວທີ່ຂະຫຍາຍໄປ. ພວກເຮົາມີທັງໝົດຢູ່ 250 ບູດເນາະ, ຊຶ່ງວ່າກະສິນຄ້າຈະມາຈາກທົ່ວປະເທດ, ຈະມີຜະລິດຕະພັນຫັດຖະກຳ, ສິນຄ້າກະສິກຳປຸງແຕ່ງ. ຜູ້ທີ່ເຂົ້າຮ່ວມຫັ້ນ ນອກຈາກຈະໄດ້ຢ້ຽມຊົມແລ້ວ ກໍຍັງຈະໄດ້ຮັບຄວາມຮູ້ເນາະ, ໂດຍສະເພາະແມ່ນຂໍ້ມູນຂ່າວສານໃໝ່ໆ. ການເຮັດ Business Matching, Investor Matching ເພື່ອວ່າຊອກຫາຜູ້ທີ່ຈະໃຫ້ທຶນແກ່ບັນດາທຸລະກິດນ້ອຍ ເພື່ອວ່າໃຫ້ຂະຫຍາຍຕໍ່. ງານນີ້ຈະແມ່ນຈຸດເດັ່ນແມ່ນໂຕນີ້. ບັນດາຈຸນລະວິສາຫະກິດ ຫຼືວ່າໂຮງງານຜະລິດຂະໜາດນ້ອຍ ມີຄວາມຈຳເປັນຫຼາຍທີ່ຕ້ອງມາຮ່ວມ. ການທີ່ຊິໃຫ້ຄົນຮູ້ຕົວຕົນຂອງເຮົາ ແມ່ນເຮົາເອງຕ້ອງເລືອກເອົາງານທີ່ເປັນເອກະລັກ, ເຂົາຮ້ອງວ່າບົ່ງບອກຕົວຕົນຂອງເຮົາ. ນອກຈາກຈະມີການວາງສະແດງສິນຄ້າ, ພວກເຮົາກໍຍັງຈະໃຫ້ຄຳປຶກສາໃຫ້ແກ່ບັນດາຫົວໜ່ວຍຈຸນລະວິສາຫະກິດຫັ້ນ, ຈະມີເວທີໃນການສົນທະນາ, ປຶກສາຫາລື, ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ. ເປົ້າໝາຍຂອງພວກເຮົາບໍ່ພຽງຜະລິດເທົ່ານັ້ນ, ແຕ່ພວກເຮົາຊິເຮັດແນວໃດໃຫ້ເກີດຄວາມຍືນຍົງ, Lao Best Brand Shop ຫຼືວ່າລາວສຸດຍອດ ເພື່ອທົດແທນການນຳເຂົ້າ. Lao MSME Expo 2026 ພວກເຮົາຈະເນັ້ນໃນເລື່ອງຂອງກະສິກຳແປຮູບ ກັບເລື່ອງການທ່ອງທ່ຽວເຊີງທຳມະຊາດ ຫຼືວ່າ Eco Tourism. ບໍ່ໄດ້ແປວ່າບໍ່ໄດ້ເປີດໂອກາດໃຫ້ທຸລະກິດອື່ນເຂົ້າມາເນາະ. ປະຕິເສດ ຫຼືວ່າຂາດຕ່ອງໂສ້ຕົວໃດຕົວໜຶ່ງບໍ່ໄດ້. ທຸກໆຄົນເຂົາເອີ້ນວ່າເປັນບຸລິມະສິດທີ່ຕ້ອງມີຄວາມຮັບຜິດຊອບ ແລະ ກະມີສ່ວນຮ່ວມໃນການສົ່ງເສີມ ແລະ ຜັກດັນຜະລິດຕະພັນລາວໃຫ້ກ້າວໄກ ແລະ ກະຍືນຍົງເປັນຄືແນວໃດ. ບໍ່ແມ່ນພວກເຮົາເປັນຜູ້ເຮັດ, ແຕ່ຕ້ອງແມ່ນປະຊາຊົນເບິດທຸກຄົນເປັນຜູ້ເຮັດ. ໂຕນີ້ຄືແມ່ນໂອກາດດີທີ່ສຸດເນາະ, ເປັນໂອກາດທີ່ວ່ານຳໃຊ້ສິນຄ້າລາວຫັ້ນໄດ້ອອກມາສູ່ສາຍຕາຂອງຕ່າງປະເທດ. ດຽວມັນອາດຈະບໍ່ເກີດຂຶ້ນພາຍໃນມື້ນັ້ນເນາະ, ແຕ່ວ່າດຽວມັນອາດຈະເກີດຂຶ້ນພາຍຫຼັງ. ພວກເຮົາກໍຕັ້ງໃຈເຕັມທີ່ໃຫ້ຜູ້ທີ່ວ່າມາຮ່ວມງານຂອງພວກເຮົາໄດ້ປະໂຫຍດສູງສຸດກັບໄປ, ເພື່ອທີ່ວ່າເຮັດຈັ່ງໃດພວກເຮົາຈະໄດ້ພັດທະນາທຸລະກິດ SME ຂອງພວກເຮົານີ້ໃຫ້ມັນກ້າວໄປ, ເພື່ອຈັ່ງໃດເຮັດໃຫ້ເສດຖະກິດຂອງພວກເຮົາເຂັ້ມແຂງ, ມາແລກປ່ຽນກັນ ແລ້ວກໍມາຊ່ອຍກັນ, ມາຈັບມືກັນ. ຢາກເຊີນຊວນທຸກອົງກອນຈັດຕັ້ງ, ຢາກເຊີນຊວນປະຊາຊົນທຸກຄົນ ໃຫ້ມາເບິ່ງວ່າພວກເຮົາເຮັດຮອດໃສແລ້ວ, ພວກເຮົາເຮັດໄດ້ສ່ຳໃດແລ້ວ, ມີຄວາມເຊື່ອໝັ້ນເຊື່ອຖືຄືແນວໃດ, ຂໍໃຫ້ເຂົ້າມາເບິ່ງນຳ. ບໍ່ແມ່ນວ່າພວກເຮົາເຮັດຮອດນີ້ແລ້ວພວກເຮົາພໍໃຈ. ພວກເຮົາຍັງຕ້ອງການການຊັບພອດຈາກທຸກໆອົງກອນ. ພວກເຮົາກໍເປັນໜຶ່ງໃນໂຄງລ່າງພື້ນຖານຂອງເສດຖະກິດບ້ານເຮົາຄືກັນ. ອັນນີ້ເປັນໂອກາດ, ຢາກບອກວ່າເປັນໂອກາດ. ທັງໝົດນີ້ບໍ່ໄດ້ເກີດຂຶ້ນພຽງຊົ່ວຂ້າມຄືນ, ແຕ່ມັນຄືຄວາມທຸ່ມເທ, ຄວາມພະຍາຍາມ ແລະ ການຮ່ວມແຮງຮ່ວມໃຈຂອງທຸກພາກສ່ວນ ທີ່ຢາກເຫັນທຸລະກິດລາວເຕີບໃຫຍ່ຢ່າງໝັ້ນຄົງ ແລະ ຍືນຍົງ. ພວກເຮົາຂໍເຊີນຊວນທຸກທ່ານມາຮ່ວມເປັນສ່ວນໜຶ່ງໃນງານປະຫວັດສາດການຄ້າຄັ້ງນີ້, ມາພົບກັບຄູ່ຄ້າ, ຄູ່ຮ່ວມລົງທຶນ ແລະ ແຮງບັນດານໃຈທີ່ຈະປ່ຽນອະນາຄົດທຸລະກິດຂອງທ່ານ. ພົບກັນໃນງານ Lao MSME Expo 2026 ວັນທີ 25 ກຸມພາ ເຖິງ 1 ມີນາ ທີ່ສູນວາງສະແດງສິນຄ້າລາວໄອເຕັກ. ຈັດໂດຍ ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ຮ່ວມກັບ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະມາຄົມລາວ MSME, ສະມາຄົມສົ່ງເສີມຜະລິດຕະພັນລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ສະໜັບສະໜູນຫຼັກໂດຍ ໂຄງການ MSME A2F ESR Project. ຜະລິດຕະພັນລາວ, ຄວາມພາກພູມໃຈຂອງຊາດລາວ. ເຈົ້າ. ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຂຽນເປັນຕົວອັກສອນຫຍໍ້ ກຈນກ, ພາສາສາກົນ DOSMAP ແມ່ນກົງຈັກການຈັດຕັ້ງວິຊາການໜຶ່ງຂອງກະຊວງອຸດສາຫະກຳ ແລະ ການຄ້າ, ໂດຍມີພາລະບົດບາດເປັນເສນາທິການໃຫ້ແກ່ກະຊວງອຸດສາຫະກຳ ແລະ ການຄ້າ ແລະ ຄະນະກຳມະການສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂັ້ນສູນກາງ ກ່ຽວກັບວຽກງານສົ່ງເສີມ ແລະ ວຽກງານພັດທະນາ ຈນກ ໃນຂອບເຂດທົ່ວປະເທດ. ພ້ອມດຽວກັນນີ້ ຍັງມີບົດບາດເປັນອົງການຜະລິດຕະພາບແຫ່ງ ສປປ ລາວ ໃນຖານະເປັນພາຄີຂອງອົງການຜະລິດຕະພາບແຫ່ງອາຊີ ASEAN Productivity Organization ຫຼື APO. ກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ແມ່ນໄດ້ສ້າງຕັ້ງຂຶ້ນໃນວັນທີ 17 ສິງຫາ 2005 ຕາມດຳລັດເລກທີ 42/ນຍ ລົງວັນທີ 20 ເມສາ 2004. ຕະຫຼອດໄລຍະ 20 ປີທີ່ຜ່ານມາ, ນັບແຕ່ວັນທີ 17 ສິງຫາ 2005 ຖືວ່າສາມາດຍາດແຍ່ງໄດ້ຜົນສຳເລັດຢ່າງພົ້ນເດັ່ນ, ຊຶ່ງປະກອບສ່ວນຢ່າງຕັ້ງໜ້າໃນການສົ່ງເສີມໃຫ້ MSME ເຕີບໃຫຍ່ຢ່າງເຂັ້ມແຂງ, ກໍຄືການປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍໄດ້ລົງເລິກການຄົ້ນຄວ້າ, ສ້າງນະໂຍບາຍ ແລະ ນິຕິກຳດ້ານວິຊາການ ເປັນຕົ້ນ, ໜຶ່ງ ແມ່ນໄດ້ສ້າງແຜນພັດທະນາ MSME 5 ປີ ແຕ່ໄລຍະປີ 2006 ເປັນຕົ້ນມາ, ແຜນ 5 ປີ 2021 ຫາ 2025 ໂດຍໄດ້ກຳນົດເຈັດຂົງເຂດນະໂຍບາຍ, 58 ມາດຕະການຈັດຕັ້ງປະຕິບັດ. ປັດຈຸບັນກຳລັງຂຸ້ນຂ້ຽວສ້າງແຜນພັດທະນາ MSME 5 ປີ 2026 ຫາ 2030 ເພື່ອກະກຽມຜ່ານກອງປະຊຸມລັດຖະບານຮັບຮອງໃນໄວໆນີ້. ສອງ ໄດ້ສ້າງນິຕິກຳຈຳນວນໜຶ່ງ ເຊັ່ນ ປັດຈຸບັນມີກົດໝາຍວ່າດ້ວຍການສົ່ງເສີມ ຈນກ, ມີດຳລັດວ່າດ້ວຍກອງທຶນສົ່ງເສີມ MSME ແລະ ດຳລັດວ່າດ້ວຍການແບ່ງຂະໜາດ MSME, ດຳລັດວ່າດ້ວຍກອງທຶນສົ່ງເສີມການຜະລິດສິນຄ້າລາວ, ດຳລັດວ່າດ້ວຍໜຶ່ງເມືອງໜຶ່ງຜະລິດຕະພັນ ຫຼື ODOP, ແຜນພັດທະນາ, ແຜນແມ່ບົດ, ຂໍ້ຕົກລົງຂອງລັດຖະບານ, ຂັ້ນກະຊວງ ແລະ ອື່ນໆ. ສາມ ສົມທົບກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ບັນດາແຂວງ, ສຳເລັດການສ້າງສູນບໍລິການ SME 70 ຢູ່ນະຄອນຫຼວງວຽງຈັນ ແລະ ຫົກແຂວງ. ປັດຈຸບັນກໍມີແຜນຂະຫຍາຍສູນໄປແຂວງອື່ນໆທີ່ມີເງື່ອນໄຂ. ສີ່ ຈັດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ MSME ພ້ອມທັງໜ່ວຍງານສົ່ງເສີມ MSME ຂັ້ນສູນກາງໃນທ້ອງຖິ່ນ ໃນຫົວຂໍ້ຕ່າງໆ ເປັນຕົ້ນແມ່ນຝຶກອົບຮົມການວາງແຜນທຸລະກິດ, ການວາງແຜນການເງິນ ແລະ ການບັນຊີເງິນສົດ, ຊຶ່ງວ່າມີຜູ້ເຂົ້າຮ່ວມຈຳນວນຫຼາຍກວ່າ 1000 ຄົນ. ຫ້າ ການສົ່ງເສີມ MSME ເຂົ້າເຖິງແຫຼ່ງທຶນ ແມ່ນໄດ້ສະໜອງສິນເຊື່ອນັບຕັ້ງແຕ່ປີ 2012 ຈົນຮອດເດືອນທັນວາ 2025 ບັນດາທະນາຄານທຸລະກິດ, ສະຖາບັນການເງິນຈຸລະພາກ ແລະ ກອງທຶນອື່ນໆ ສາມາດສະໜອງສິນເຊື່ອໃຫ້ແກ່ ຈນກ ໄດ້ຈຳນວນ 3705 ຫົວໜ່ວຍ, 5242 ສັນຍາ, ຜູ້ປະກອບກິດຈະການຍິງ 2156 ຫົວໜ່ວຍ, 3262 ສັນຍາ, ລວມມູນຄ່າ 1982 ຕື້ກີບ. ຫົກ ຄຽງຄູ່ກັນນັ້ນ, ທສວ ຍັງໄດ້ສະໜອງທຶນໃຫ້ແກ່ໂຄງການ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ MSME ຊຶ່ງມີຈຳນວນຢູ່ 234 ໂຄງການ, ລວມມູນຄ່າ 20.75 ຕື້ກີບ, ພ້ອມທັງໄດ້ສຸມໃສ່ຈັດຕັ້ງປະຕິບັດວຽກງານຈຸດສຸມຕົ້ນຕໍໃນການສົ່ງເສີມ MSME ໃນຕໍ່ໜ້າ. ຂ້າພະເຈົ້າຮູ້ສຶກພາກພູມໃຈຢ່າງຍິ່ງທີ່ໄດ້ເຫັນວ່າຕະຫຼອດໄລຍະ 20 ປີທີ່ຜ່ານມານີ້, ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ເຕີບໃຫຍ່ເຂັ້ມແຂງເປັນກ້າວໆມາ. 20 ປີ ບໍ່ແມ່ນພຽງແຕ່ແມ່ນຕົວເລກເວລາເທົ່ານັ້ນ, ແຕ່ແມ່ນການເດີນທາງທີ່ປະກອບດ້ວຍການເສຍສະຫຼະ, ຄວາມສາມັກຄີ, ການທຸ່ມເທຂອງພະນັກງານການນຳ, ພະນັກງານວິຊາການ ທັງໃນອະດີດ ແລະ ໃນປັດຈຸບັນ ທີ່ໄດ້ປະກອບສ່ວນເຮັດໃຫ້ການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຕີບໃຫຍ່ຂະຫຍາຍຕົວ ແລະ ມີຜົນສຳເລັດເປັນກ້າວໆມາ. ຈາກຈຸດເລີ່ມໃນປີ 2005 ເຊິ່ງເປັນພຽງໜ່ວຍງານນ້ອຍໆໜຶ່ງທີ່ໄດ້ເຄື່ອນໄຫວເພື່ອເຮັດວຽກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ. ໜ່ວຍການດັ່ງກ່າວນັ້ນ ທຳອິດກໍພະນັກງານກໍບໍ່ຫຼາຍ, ແຕ່ກໍໄດ້ຮ່ວມແຮງຮ່ວມໃຈປະຕິບັດໜ້າທີ່ການເມືອງຂອງຕົນ, ເຮັດໃຫ້ວຽກງານຕ່າງໆໃນການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ບໍ່ວ່າຈະແມ່ນການຄົ້ນຄວ້າສ້າງນິຕິກຳ, ການສ້າງຄວາມເຂັ້ມແຂງໃຫ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ການຄົ້ນຄວ້າ ແລະ ສ້າງກອງທຶນເພື່ອສົ່ງເສີມວິສາຫະກິດ, ຜ່ານຄວາມພະຍາຍາມ, ຄວາມຕັ້ງອົກຕັ້ງໃຈ ແລະ ການເສຍສະຫຼະທຸ່ມເທເພື່ອແຮງສະຕິປັນຍາດັ່ງກ່າວ, ວຽກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ເຕີບໃຫຍ່ຂະຫຍາຍຕົວ. ການເຕີບໃຫຍ່ດັ່ງກ່າວນັ້ນ ໄດ້ປະກອບສ່ວນສຳຄັນແກ່ການພັດທະນາເສດຖະກິດສັງຄົມ, ໂດຍສະເພາະກໍແມ່ນການສ້າງວຽກເຮັດງານທຳ, ການຜະລິດ, ການສົ່ງເສີມການເຄື່ອນໄຫວທຸລະກິດ, ການຜະລິດເປັນສິນຄ້າ, ຄຽງຄູ່ກັບການເຕີບໃຫຍ່ຂະຫຍາຍຕົວຂອງເສດຖະກິດຂອງປະເທດເຮົາ. ເຖິງແມ່ນວ່າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ປະກອບສ່ວນສຳຄັນ ແລະ ກໍເປັນສ່ວນໜຶ່ງທີ່ສຳຄັນຂອງກະຊວງອຸດສາຫະກຳການຄ້າ, ແຕ່ເຖິງຢ່າງໃດກໍຕາມ, ສິ່ງທ້າທາຍໃຫ້ແກ່ການສົ່ງເສີມການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກໍຍັງມີຫຼາຍ. ໃນເງື່ອນໄຂທີ່ປະເທດເຮົາຍັງເປັນປະເທດກຳລັງພັດທະນາ, ງົບປະມານເພື່ອສົ່ງເສີມວຽກງານພັດທະນາ ແລະ ສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຍັງມີຈຳກັດ. ສະນັ້ນ ມັນຈຶ່ງຮຽກຮ້ອງໃຫ້ພວກເຮົາຕ້ອງເອົາໃຈໃສ່ໃນການຄົ້ນຄວ້າ, ນຳໃຊ້ທຶນຮອນ, ງົບປະມານ ແລະ ຊັບພະຍາກອນທີ່ມີຈຳກັດນີ້ໃຫ້ເກີດໝາກຜົນທີ່ສຸດ, ໃຫ້ສາມາດສ້າງຄວາມເຂັ້ມແຂງ, ສ້າງຄວາມຍືນຍົງໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງພວກເຮົາ. ໃນໂອກາດສະເຫຼີມສະຫຼອງ 20 ປີແຫ່ງການສ້າງຕັ້ງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຄັ້ງນີ້, ຂ້າພະເຈົ້າຮຽກຮ້ອງມາຍັງຄະນະນຳ ກໍຄືພະນັກງານ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ທີ່ປະກອບສ່ວນ ຫຼື ປະຕິບັດໜ້າທີ່ການເມືອງຂອງຕົນເອງ ໃນການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ຂ້າພະເຈົ້າສະເໜີວ່າ ຜົນສຳເລັດໃນການປະຕິບັດໜ້າທີ່ການເມືອງຂອງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ບໍ່ແມ່ນວ່າພວກເຮົາໄດ້ຊຸກຍູ້, ໄດ້ສົ່ງເສີມ, ໄດ້ນຳໃຊ້ທຶນ ເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງເທົ່າໃດ. ຜົນສຳເລັດຂອງພວກເຮົາຄວນວັດແທກດ້ວຍຮອຍຍິ້ມ, ດ້ວຍຄວາມສຸກ, ດ້ວຍຄວາມເພິ່ງພໍໃຈຂອງປະຊາຊົນ, ຂອງຜູ້ປະກອບການ ທີ່ເຫັນການເຕີບໃຫຍ່ຂະຫຍາຍຕົວຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ທີ່ເຫັນໄດ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ທີ່ເຫັນໄດ້ສິນຄ້າຢູ່ທ້ອງຕະຫຼາດແມ່ນຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມ. ສຳລັບຜູ້ປະກອບການ ກໍຄືບັນດາທ່ານທີ່ເປັນສ່ວນໜຶ່ງຂອງຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ພວກທ່ານຄືໝາກຫົວໃຈຂອງເສດຖະກິດຂອງ ສປປ ລາວ. ພວກທ່ານຄືສ່ວນທີ່ສຳຄັນທີ່ສຸດຂອງເສດຖະກິດເອກະລາດເປັນເຈົ້າຕົນເອງ. ລັດຖະບານກໍຄືກະຊວງອຸດສາຫະກຳ ແລະ ການຄ້າ ຈະຢູ່ຄຽງຂ້າງກັບພວກທ່ານ ເພື່ອປະກອບສ່ວນ, ເພື່ອສົ່ງເສີມ, ເພື່ອຊຸກຍູ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ເຕີບໃຫຍ່ຂະຫຍາຍຕົວ ແລະ ມີຄວາມຍືນຍົງ. ລັດຖະບານກໍຄືກະຊວງອຸດສາຫະກຳ ແລະ ການຄ້າ ຢາກເຫັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງປະເທດເຮົາ ສາມາດຢືນໄດ້ດ້ວຍລຳແຂ້ງລຳຂາຂອງຕົນເອງ, ສາມາດແຂ່ງຂັນໄດ້ທັງຢູ່ໃນຕະຫຼາດພາຍໃນ ແລະ ຕ່າງປະເທດ, ສາມາດເຕີບໃຫຍ່ຂະຫຍາຍຕົວ ແລະ ປະກອບສ່ວນສຳຄັນຕໍ່ການຍົກລະດັບຊີວິດການເປັນຢູ່ຂອງປະຊາຊົນ. ໃນໂອກາດອັນເປັນສິລິມົງຄຸນ ໃນວາລະຄົບຮອບ 20 ປີແຫ່ງການສ້າງຕັ້ງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຂ້າພະເຈົ້າຂໍອວຍພອນໃຫ້ຄະນະ ະນະນຳ ກໍຄືພະນັກງານ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ທີ່ເຮັດໜ້າທີ່ການເມືອງຂອງຕົນເອງ ໃນການສົ່ງເສີມການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ຈົ່ງສືບຕໍ່ປະຕິບັດໜ້າທີ່ຂອງຕົນເອງດ້ວຍຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຂໍໃຫ້ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈົ່ງເປັນການຈັດຕັ້ງ, ຈົ່ງເປັນບ້ານທີ່ອົບອຸ່ນ, ເປັນບ່ອນທີ່ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງປະເທດເຮົາໄດ້ເພິ່ງພາອາໄສ ແລະ ເຕີບໃຫຍ່ຂະຫຍາຍຕົວ. ຂໍສຽງຕົບມືດັງໆໃຫ້ກັບວິດີໂອຂອງພວກເຮົາກັນດ້ວຍ. ເຊິ່ງທີ່ຜ່ານກັນໄປກໍເປັນວິດີໂອຂອງການກະກຽມສຳລັບການຈັດງານໃນຄັ້ງນີ້, ລວມເຖິງວິດີໂອສະຫຼຸບສັງລວມຜົນສຳເລັດຂອງວຽກງານ MSME ທີ່ຍາດມາໄດ້ໃນຕະຫຼອດໄລຍະເວລາ 20 ປີຜ່ານມາ, ບັນດາທ່ານ. ບັນດາທ່ານແຂກທີ່ມີກຽດໝົດທຸກທ່ານ, ສຳລັບໃນງານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ ເພື່ອເຮັດໃຫ້ງານຂອງພວກເຮົານັ້ນມີຄວາມສຳຄັນຍິ່ງໆຂຶ້ນໄປ, ຂ້າພະເຈົ້າເອງຕ້ອງຂໍຖືເປັນກຽດ ຮຽນເຊີນທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຂຶ້ນມີຄຳເຫັນ ແລະ ກ່າວເປີດງານວາງສະແດງ Lao MSME Expo 2026 ຢ່າງເປັນທາງການ. ຂໍສຽງຕົບມືຕ້ອນຮັບດ້ວຍ. Ladies and gentlemen, to make this even more memorable, may we please invite Mr. Malaithong Kommasith, Minister of Industry and Commerce, to deliver his remark and also declare the opening of the Lao MSME Expo 2026. Please welcome him with a big round of applause. ຂໍຮຽນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີທີ່ເຄົາລົບ ແລະ ນັບຖື, ທ່ານນາງ ອາລີ ວົງນອງບຸນທຳ ປະທານສູນກາງສະຫະພັນແມ່ຍິງລາວທີ່ນັບຖື, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວທີ່ນັບຖື, ບັນດາທ່ານທູດຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ຕາງໜ້າທະນາຄານໂລກ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາສະມາຄົມທຸລະກິດ, ຜູ້ປະກອບການ, ບັນດາທ່ານແຂກທີ່ມີກຽດ. ໃນນາມຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ແລະ ຄະນະຮັບຜິດຊອບຈັດງານ, ຂ້າພະເຈົ້າມີຄວາມປີຕິຍິນດີ ແລະ ຖືເປັນກຽດຢ່າງຍິ່ງທີ່ໄດ້ຕ້ອນຮັບການນຳຂັ້ນສູງຂອງພັກ, ລັດ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ, ພ້ອມດ້ວຍບັນດາທ່ານຜູ້ມີກຽດ ໄດ້ສະຫຼະເວລາອັນມີຄ່າມາເຂົ້າຮ່ວມພິທີເປີດງານ Lao MSME Expo 2026 ຢ່າງພ້ອມພຽງກັນໃນມື້ນີ້. ງານວາງສະແດງໃນຄັ້ງນີ້ ບໍ່ແມ່ນພຽງແຕ່ການນຳເອົາສິນຄ້າມາວາງຈຳໜ່າຍຕາມທີ່ພວກເຮົາເຄີຍເຫັນງານວາງສະແດງທີ່ຜ່ານມາ, ແຕ່ມັນແມ່ນຂີດໝາຍແຫ່ງການຫັນປ່ຽນຍຸດທະສາດທີ່ສຳຄັນ, ມັນແມ່ນການເລີ່ມຕົ້ນຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໃນໄລຍະ 2026 ຫາ 2030 ຂອງລັດຖະບານຂອງພວກເຮົາ ໃຫ້ເກີດເປັນຮູບປະທຳໃນພາກຕົວຈິງ. ງານນີ້ຈະເປັນບ່ອນທົດສອບຄວາມອາດສາມາດ ແລະ ເປັນເວທີສະແດງພະລັງຂອງຫົວໜ່ວຍທຸລະກິດພາຍໃນ ໃນການຮອງຮັບເອົາທິດທາງນະໂຍບາຍໃໝ່ທີ່ຈະຖືກຮັບຮອງໃນກອງປະຊຸມສະພາແຫ່ງຊາດໃນເດືອນຕໍ່ໜ້ານີ້. ບັນດາທ່ານທີ່ນັບຖື ແລະ ຮັກແພງ, ພວກເຮົາພວມຢືນຢູ່ຕໍ່ໜ້າຈຸດເວລາແຫ່ງການປ່ຽນແປງຄັ້ງໃຫຍ່ ແລະ ເຕັມໄປດ້ວຍຄວາມທ້າທາຍຂອງສະພາບການໂລກທີ່ມີການຜັນແປໄປໃນແຕ່ລະມື້, ແຕ່ລະອາທິດ, ແຕ່ລະເດືອນ. ໃນຂະນະທີ່ກະແສປັນຍາປະດິດ, ເສດຖະກິດດິຈິຕອລ ແລະ ການຫັນເປັນມິດກັບສິ່ງແວດລ້ອມ ພວມກາຍເປັນມາດຕະຖານໃໝ່ທີ່ຕັດສິນຄວາມຢູ່ລອດຂອງທຸລະກິດ. ພວກເຮົາກໍຕ້ອງປະເຊີນກັບຄວາມຜັນຜວນທາງດ້ານການເງິນ ແລະ ການປັບໂຄງສ້າງຂອງຕ່ອງໂສ້ການສະໜອງໃນທົ່ວໂລກຢ່າງຫຼີກລ່ຽງບໍ່ໄດ້. ບົດຮຽນອັນລ້ຳຄ່າຈາກຊຸມປີທີ່ຜ່ານມາ ໄດ້ສອນໃຫ້ພວກເຮົາຮູ້ຢ່າງຈະແຈ້ງວ່າ ຄວາມເຂັ້ມແຂງທີ່ແທ້ຈິງ ແລະ ຄວາມໝັ້ນຄົງທີ່ຍືນຍົງ ຕ້ອງເລີ່ມຈາກການສ້າງຖານການຜະລິດພາຍໃນທີ່ເຂັ້ມແຂງ. ປະເທດທີ່ຈະມີເສດຖະກິດ ທີ່ເຂັ້ມແຂງ ແລະ ເຕີບໂຕຢ່າງຍືນຍົງ. ຕ້ອງແມ່ນປະເທດທີ່ມີຖານການຜະລິດພາຍໃນ ໂດຍການສ້າງມູນຄ່າເພີ່ມໃຫ້ແກ່ຊັບພະຍາກອນທີ່ພວກເຮົາມີຢູ່ຢ່າງມີປະສິດທິຜົນ, ສາມາດແຂ່ງຂັນໄດ້ ແລະ ຕະຫຼາດມີຄວາມຕ້ອງການ. ສຳລັບ ສປປ ລາວ ຂອງພວກເຮົານີ້ ບໍ່ແມ່ນພຽງແຕ່ການຫັນປ່ຽນຕົວເລກທາງເສດຖະກິດ, ແຕ່ແມ່ນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ພວກເຮົາຕ້ອງໄດ້ຕອບຄຳຖາມທີ່ສຳຄັນວ່າ ພວກເຮົາຈະພໍໃຈໃນການເປັນຜູ້ບໍລິໂພກສິນຄ້ານຳເຂົ້າ ຫຼື ຈະລຸກຂຶ້ນມາເປັນຜູ້ສົ່ງເສີມການຜະລິດ ແລະ ຊົມໃຊ້ສິນຄ້າທີ່ຜະລິດໄດ້ພາຍໃນ. ພວກເຮົາຈະເປັນພຽງຕະຫຼາດຮອງຮັບສິນຄ້າຕ່າງປະເທດ ຫຼື ຈະຜັນຕົວມາເປັນຜູ້ສ້າງ ເປັນສູນກາງແຫ່ງການຜະລິດທີ່ມີຄຸນນະພາບ. ຂ້າພະເຈົ້າຫວັງວ່າງານໃນມື້ນີ້ຈະສາມາດຊ່ວຍເຕືອນສະຕິ, ປຸກລະດົມ ແລະ ສ້າງແຮງບັນດານໃຈໃຫ້ແກ່ການສົ່ງເສີມການຜະລິດ ແລະ ການຊົມໃຊ້ພາຍໃນຂອງຜູ້ປະກອບການລາວ ແລະ ວິໄສທັດລວມຂອງພວກເຮົາໃນຕໍ່ໜ້າແມ່ນ ສິນຄ້າທີ່ຜະລິດຢູ່ລາວ ຈະບໍ່ແມ່ນພຽງແຕ່ສິນຄ້າທີ່ມີໄວ້ເພື່ອຊົມໃຊ້ພາຍໃນເທົ່ານັ້ນ, ແຕ່ຈະເປັນສິນຄ້າທີ່ໄດ້ຮັບຄວາມເຊື່ອໝັ້ນ, ໄດ້ຮັບການຍອມຮັບ ແລະ ເປັນທີ່ຕ້ອງການຂອງສາກົນ. ຂ້າພະເຈົ້າມີຄວາມຝັນ ແລະ ເຊື່ອໝັ້ນຢ່າງແຮງກ້າວ່າ ໃນອະນາຄົດ, ຜູ້ບໍລິໂພກໃນຕົວເມືອງໃຫຍ່ຂອງພາກພື້ນ ແລະ ສາກົນ, ບໍ່ວ່າຈະແມ່ນປັກກິ່ງ, ຮ່າໂນ້ຍ, ບາງກອກ, ໂຕກຽວ, ປາຣີ, ນິວເດລີ ຫຼື ເມືອງອື່ນໆ ຢູ່ໃນອາຊຽນ, ຢູ່ໃນອາຊີ, ຢູ່ໃນໂອເຊອາເນ, ຢູ່ໃນຢູໂຣບ ແລະ ພາກພື້ນອື່ນ ຈະເລືອກຊື້ສິນຄ້າຈາກລາວ, ບໍ່ແມ່ນຍ້ອນຄວາມສົງສານ, ຍ້ອນຄວາມທີ່ວ່າລາວເປັນປະເທດດ້ອຍພັດທະນາ ຫຼືວ່າຍ້ອນສິນຄ້າລາຄາຖືກ, ແຕ່ເພາະເຂົາເຈົ້າເຊື່ອໝັ້ນວ່າມັນແມ່ນສິນຄ້າທີ່ດີ, ມີຄຸນນະພາບ, ມີເອກະລັກ ແລະ ມີຄ່າ ທີ່ກັ່ນຕອງຈາກພູມປັນຍາ, ຄວາມມານະອົດທົນຂອງຜູ້ປະກອບການລາວ. ບັນດາທ່ານແຂກທີ່ມີກຽດ, ໃນແຜນ 5 ປີຕໍ່ໜ້າ 2026 ຫາ 2030, ລັດຖະບານໄດ້ກຳນົດທິດທາງຢ່າງຈະແຈ້ງໃນການຫັນປ່ຽນໂຄງສ້າງເສດຖະກິດໄປຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເຊື່ອມໂຍງກັບສາກົນຢ່າງໜັກແໜ້ນ. ງານວາງສະແດງໃນຄັ້ງນີ້ຈຶ່ງໄດ້ສຸມໃສ່ສອງປັດໄຈສຳຄັນຂອງການປ່ຽນແປງທີ່ເປັນເສົາຄ້ຳຍຸດທະສາດ. ໜຶ່ງ, ການປະຕິວັດກະສິກຳປຸງແຕ່ງ. ພວກເຮົາຈະບໍ່ຍອມຈຳນົນໃຫ້ແກ່ກັບການເປັນພຽງຜູ້ສົ່ງອອກວັດຖຸດິບໃນລາຄາຖືກອີກຕໍ່ໄປ. ຜູ້ປະກອບການລາວຕ້ອງຫັນມາໃຊ້ວິທະຍາສາດ, ເຕັກໂນໂລຊີ ແລະ ມາດຕະຖານການຜະລິດທີ່ທັນສະໄໝ ມາປຸງແຕ່ງຜົນຜະລິດໃຫ້ເປັນຜະລິດຕະພັນສຳເລັດຮູບທີ່ສາມາດແຂ່ງຂັນໄດ້. ນີ້ແມ່ນຫົນທາງດຽວທີ່ຈະຫັນຊັບພະຍາກອນເທິງໜ້າດິນໃຫ້ກາຍເປັນເງິນຕາ ແລະ ຄວາມມັ່ງຄັ່ງໃຫ້ແກ່ພໍ່ແມ່ປະຊາຊົນຢ່າງທົ່ວເຖິງ. ສອງ, ການທ່ອງທ່ຽວສີຂຽວ ແລະ ພະລັງແຫ່ງວັດທະນະທຳ. ວັດທະນະທຳ, ວິຖີຊີວິດ ແລະ ຫັດຖະກຳອັນປານີດຂອງບັນດາເຜົ່າ ແມ່ນມໍລະດົກອັນລ້ຳຄ່າທີ່ບໍ່ມີວັນບົກແຫ້ງ. ພວກເຮົາຕ້ອງຮຽນຮູ້ ຮູ້ການເລົ່າເລື່ອງ, ຮູ້ການເລົ່າຂານເລື່ອງລາວໃຫ້ແກ່ຜະລິດຕະພັນ, ຫັນປ່ຽນສິນຄ້າຫັດຖະກຳທົ່ວໄປໃຫ້ກາຍເປັນສິນຄ້າທີ່ມີມູນຄ່າສູງ ແລະ ມີຄຸນຄ່າທາງດ້ານຈິດໃຈ ເພື່ອດຶງດູດນັກທ່ອງທ່ຽວ ແລະ ສ້າງລາຍຮັບເງິນຕາຕ່າງປະເທດຜ່ານການສົ່ງອອກກັບທີ່ທີ່ມີປະສິດທິພາບສູງ. ເຖິງຢ່າງໃດກໍຕາມ, ພວກເຮົາກໍຕ້ອງຍອມຮັບຄວາມຈິງຢ່າງກົງໄປກົງມາວ່າ ຜູ້ປະກອບການຂະໜາດນ້ອຍ ແລະ ກາງຂອງພວກເຮົາຍັງປະເຊີນກັບຂໍ້ຈຳກັດ ແລະ ສິ່ງທ້າທາຍບໍ່ໜ້ອຍ. ດັ່ງນັ້ນ, ວິໄສທັດຂອງແຜນ 5 ປີໃນຕໍ່ໜ້າ ຈຶ່ງຮຽກຮ້ອງໃຫ້ມີການຊຸກຍູ້ສົ່ງເສີມແບບບຸກທະລຸ. ໃນນາມຕາງໜ້າຂະແໜງອຸດສາຫະກຳ ແລະ ການຄ້າ, ຂ້າພະເຈົ້າຂໍຢືນຢັນວ່າ ກະຊວງອຸດສາຫະກຳ ແລະ ການຄ້າ ຈະບໍ່ເປັນພຽງຜູ້ຄວບຄຸມຕາມລະບຽບການ, ແຕ່ຈະຜັນຕົວມາເປັນຜູ້ສ້າງໂອກາດ, ຜູ້ອຳນວຍຄວາມສະດວກ ແລະ ເປັນລົມກ້ອງປີກທີ່ແທ້ຈິງໃຫ້ແກ່ພວກທ່ານ. ພວກເຮົາຂໍໃຫ້ຄຳໝັ້ນສັນຍາຢ່າງໜັກແໜ້ນວ່າ ພວກເຮົາຈະພະຍາຍາມຫຼຸດຜ່ອນຂັ້ນຕອນບໍລິຫານ ແລະ ຕົ້ນທຶນໃນການດຳເນີນທຸລະກິດໃຫ້ຫຼຸດລົງຫຼາຍຂຶ້ນ. ພວກເຮົາຈະຂະຫຍາຍຊ່ອງທາງການເຂົ້າເຖິງແຫຼ່ງທຶນໃຫ້ມີຄວາມຫຼາກຫຼາຍ, ໂປ່ງໃສ ແລະ ເຂົ້າເຖິງງ່າຍຂຶ້ນສຳລັບທຸລະກິດຂະໜາດນ້ອຍ ແລະ ກາງ. ພວກເຮົາຈະຊຸກຍູ້ການຫັນເປັນທັນສະໄໝດ້ວຍລະບົບດິຈິຕອລ ເພື່ອໃຫ້ຜູ້ປະກອບການລາວສາມາດເຊື່ອມຕໍ່ກັບຕະຫຼາດໂລກໄດ້. ພວກເຮົາຈະເປີດປະຕູ ແລະ ສ້າງຂົວຕໍ່ໃຫ້ສິນຄ້າລາວເຂົ້າສູ່ຕ່ອງໂສ້ມູນຄ່າຂອງພາກພື້ນ ແລະ ສາກົນ ຢ່າງມີກຽດສະຫງ່າ ແລະ ມີມາດຕະຖານ. ບັນດາຜູ້ປະກອບການທີ່ຮັກແພງ, ຂ້າພະເຈົ້າຝາກຄວາມເຊື່ອໝັ້ນ ແລະ ກຳລັງໃຈອັນເຕັມປ່ຽມວ່າ ຈົ່ງກ້າທີ່ຈະຝັນໃຫຍ່, ກ້າທີ່ຈະສ້າງຄວາມແຕກຕ່າງ ແລະ ຢ່າຢ້ານທີ່ຈະປະດິດສ້າງໃໝ່. ງານວາງສະແດງໃນມື້ນີ້ ບໍ່ແມ່ນພຽງແຕ່ເຫດການທີ່ຈະຈັດຂຶ້ນແລ້ວກໍຈົບໄປ, ແຕ່ມັນແມ່ນສັນຍານແຫ່ງການເລີ່ມຕົ້ນຂອງຍຸກການຫັນປ່ຽນໃໝ່. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຮຽກຮ້ອງ ແລະ ເຊີນຊວນທຸກພາກສ່ວນ ເຖິງຜູ້ປະກອບການ, ຂໍໃຫ້ພວກທ່ານຍົກລະດັບມາດຕະຖານຕົນເອງຢ່າງບໍ່ຢຸດຢັ້ງ ແລະ ເຊື່ອໝັ້ນໃນຜະລິດຕະພັນຂອງຕົນເອງ. ເຖິງບັນດາສະຖາບັນການເງິນ, ຂໍໃຫ້ພວກທ່ານກ້າທີ່ຈະສະໜັບສະໜູນ ແລະ ເຄື່ອນໄຫວຄຽງບ່າຄຽງໄຫຼ່ກັບຜູ້ປະກອບການໃນຖານະຄູ່ຮ່ວມພັດທະນາ. ເຖິງຄູ່ຮ່ວມພັດທະນາ, ຂໍໃຫ້ພວກທ່ານເບິ່ງເຫັນ ແລະ ກ້າທີ່ຈະລົງທຶນໃນສັກກະຍະພາບອັນມະຫາສານທີ່ພວມເບັ່ງບານຂອງປະຊາຊົນລາວ. ທ້າຍນີ້, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານຮອງນາຍົກລັດຖະມົນຕີ ທີ່ໄດ້ຕາງໜ້າລັດຖະບານໃຫ້ກຽດສະຫຼະເວລາອັນມີຄ່າມາເຂົ້າຮ່ວມເປັນປະທານ. ຂໍຂອບໃຈໂດຍສະເພາະແມ່ນກົມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ສະມາຄົມ SME ລາວ, ສະມາຄົມສົ່ງເສີມສິນຄ້າລາວ ແລະ ທຸກພາກສ່ວນທີ່ກ່ຽວຂ້ອງເນາະ ທີ່ໄດ້ຮ່ວມແຮງຮ່ວມໃຈໃນການກະກຽມ ແລະ ເຮັດໃຫ້ງານສຳຄັນດັ່ງກ່າວນີ້ເກີດຂຶ້ນໄດ້ເນາະ. ຈາກນີ້ເປັນຕົ້ນໄປ, ຜູ້ປະກອບການຂະໜາດນ້ອຍ, ຂະໜາດກາງຂອງລາວ ຈະບໍ່ແມ່ນພຽງແຕ່ຜູ້ທີ່ຄອຍຖ້າການຊ່ວຍເຫຼືອ, ແຕ່ພວກທ່ານຈະເປັນຜູ້ນຳພາ ແລະ ເປັນກຳລັງຫຼັກໃນການສ້າງອະນາຄົດເສດຖະກິດຂອງຊາດ ດ້ວຍຄວາມໝັ້ນໃຈໃນສັກກະຍະພາບ ແລະ ພະລັງແຫ່ງຄວາມສາມັກຄີຂອງຄົນລາວ. ຂ້າພະເຈົ້າຂໍອວຍພອນໃຫ້ງານລາວ MSME Expo ປີ 2026 ຈົ່ງປະສົບຜົນສຳເລັດຢ່າງສະຫງ່າງາມ ແລະ ຂໍກ່າວເປີດງານຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍຂອບໃຈທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ທີ່ໄດ້ຂຶ້ນກ່າວມີຄຳເຫັນ ແລະ ເປີດງານຢ່າງເປັນທາງການ. ຂໍສຽງຕົບມືດັງໆອີກຄັ້ງດ້ວຍ. Thank you very much, Mr. Malaithong Kommasith, Minister of Industry and Commerce, for your significant remarks on this special occasion. ບັນດາທ່ານແຂກທີ່ມີກຽດ ແລະ ກໍໃນເວລານີ້ກໍຖືໄດ້ວ່າມາຮອດມາເຖິງເວລາອັນເປັນສະຫງ່າລາສີກັນແລ້ວ ທີ່ພວກເຮົາທັງສອງຄົນຈະຂໍອະນຸຍາດຮຽນເຊີນຄະນະປະທານກ້າວຂຶ້ນສູ່ເທິງເວທີ ເພື່ອຮ່ວມກັນກົດປຸ່ມເປີດງານລາວ MSME Expo 2026 ຢ່າງເປັນທາງການ. Excellencies, distinguished guests, ladies and gentlemen, and now we have arrived for this truly honorable and glorious moment to invite all of our presidiums to kindly proceed on the stage for the touching the digital button to officially declare the opening of the Lao MSME Expo 2026. ແລະ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນປະທານໃນພິທີ ຈະໄດ້ນຳໜ້າພາທາງຄະນະປະທານ ເພື່ອທີ່ຈະຮ່ວມກັນກົດປຸ່ມເປີດງານຢ່າງເປັນທາງການ. ດັ່ງນັ້ນ ຂ້າພະເຈົ້າຂໍສະແດງຄວາມຍິນດີ, ຂໍຮຽນເຊີນພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ເປັນກຽດຂຶ້ນສູ່ເວທີ ເພື່ອກຽມຄວາມພ້ອມສຳລັບການເປີດງານຢ່າງເປັນທາງການ. ເຈົ້າ ແລະ ພ້ອມດຽວກັນນີ້ ຂໍຮຽນເຊີນທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ຂໍຮຽນເຊີນທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ທ່ານ ທອງດີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຮຽນເຊີນທ່ານ ດາວວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຮຽນເຊີນທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. And we also would like to invite Mr. Kavima N. Tara, the World Bank Country Manager of the Lao PDR, also joining His Excellency. ຮຽນເຊີນທ່ານ ລິດທິໄກ ພູມມະສັກ ປະທານສະມາຄົມລາວ MSME. ຮຽນເຊີນທ່ານນາງ ລັດສະໝີ ເວດສະພົງ ປະທານສະມາຄົມສົ່ງເສີມຜະລິດຕະພັນລາວ ແລະ ຂໍສຽງຕົບມືດັງໆເປັນກຽດແດ່ປະທານພ້ອມດ້ວຍຄະນະ ຂຶ້ນສູ່ເວທີ. ຂໍສຽງຕົບມືດັງໆຕ້ອນຮັບດ້ວຍ. The moment we have all been waiting for has arrived, and we would like to invite all of our guests to together count down to signal our guests of honor on the stage to touch the digital ball for the official launch of the event. And we would like to ask your cooperation to start countdown from five to one. ເຈົ້າ, ເຊິ່ງວ່າໃນຕອນນີ້ທາງປະທານ ແລະ ຄະນະປະທານຂອງພວກເຮົາພ້ອມແລ້ວເປັນທີ່ຮຽບຮ້ອຍ, ເຊິ່ງພວກເຮົາທັງສອງຄົນຈະຂໍອະນຸຍາດເປັນສັນຍານນັບຖອຍຫຼັງໃຫ້ແກ່ຄະນະປະທານຂອງພວກເຮົາກົດປຸ່ມເພື່ອເປີດງານຢ່າງເປັນທາງການ. ເພາະສະນັ້ນໃນຕອນນີ້ພວກເຮົາທັງສອງຂໍອະນຸຍາດນັບຖອຍຫຼັງເລີ່ມຕົ້ນຈາກ ຫ້າ Five, ສີ່ three, ສາມ two, ສອງ and one. ຂໍສຽງຕົບມືດັງໆ ໃຫ້ກັບການເປີດງານວາງສະແດງລາວ MSME Expo 2026 ຢ່າງເປັນທາງການ. ຂໍສຽງຕົບມືດັງໆ ຊົມເຊີຍ. And now with this, ladies and gentlemen, the Lao MSME Expo 2026 is now officially declared open. ແລະ ໃນຕອນນີ້ເຮົາຈະໃຫ້ປະທານ ແລະ ຄະນະປະທານຂອງພວກເຮົາຢູ່ຕໍ່ທາງດ້ານໜ້າເວທີ ເພື່ອທີ່ຈະຖ່າຍພາບຮ່ວມກັນເປັນທີ່ລະນຶກກັບພິທີຂອງການເປີດງານວາງສະແດງລາວ MSME Expo 2026 ຂອງພວກເຮົາກັນດ້ວຍ. ແລະ ພ້ອມດຽວກັນນັ້ນເນາະ ຕ້ອງຂໍຮຽນເຊີນທາງຊ່າງພາບ ແລະ ສື່ມວນຊົນຂອງພວກເຮົາເກັບພາບຂອງທາງປະທານ ແລະ ຄະນະປະທານຂອງພວກເຮົາກັນດ້ວຍເຈົ້າ. ຂໍຮຽນເຊີນ. And now, ladies and gentlemen, we would like to request our guests of honor on the stage to have a photo opportunity to the member of press who are here with us. And next round of the photo opportunity, we also would like to invite joining us on the stage the Director General, Deputy Director General, the representative from the embassies of the China, Thailand and Vietnam, as well as our valued sponsors to join on the stage, please. ເຈົ້າ, ຂໍຮຽນເຊີນຫົວໜ້າກົມ, ຮອງຫົວໜ້າກົມຕາງໜ້າສະຖານທູດຈີນ, ໄທ ແລະ ຫວຽດນາມ ພ້ອມກັບຜູ້ສະໜັບສະໜູນ, ຂໍເຊີນທຸກໆທ່ານຂຶ້ນສູ່ເວທີ ເພື່ອຖ່າຍພາບກັບຄະນະປະທານຂອງພວກເຮົາດ້ວຍເຈົ້າ. ຂໍຮຽນເຊີນ. ເຈົ້າ, ແລະ ໃນໂອກາດນີ້ກໍຈະເປັນການຖ່າຍພາບຮ່ວມກັນຂອງຄະນະປະທານ ພ້ອມດ້ວຍບັນດາທ່ານຫົວໜ້າກົມ, ຮອງກົມ, ບັນດາທ່ານຕາງໜ້າຈາກສະຖານທູດ, ບັນດາສະມາຄົມ ແລະ ກໍຜູ້ໃຫ້ການສະໜັບສະໜູນຫຼັກ ແລະ ກໍໃຫ້ການສະໜັບສະໜູນໃນແຕ່ລະລະດັບນັ້ນ ຖ່າຍພາບຮ່ວມກັນ ເພື່ອເປັນທີ່ລະນຶກສຳລັບງານໃນຄັ້ງນີ້ດ້ວຍ. ຖືວ່າເລີ່ມຕົ້ນຂຶ້ນຢ່າງເປັນທາງການກັນແລ້ວ ສຳລັບງານຂອງພວກເຮົາໃນມື້ນີ້ ເຊິ່ງຈະເລີ່ມຕົ້ນນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຈົນໄປຮອດວັນທີ 1 ມີນາ 2026 ນັ້ນເອງ. ເຈົ້າ, ເຊິ່ງວ່າການຖ່າຍພາບໃນຄັ້ງນີ້ເນາະ ນອກຈາກທີ່ຈະໄດ້ຮ່ວມກັນຂອງທັງທ່ານປະທານ ພ້ອມດ້ວຍຫົວໜ້າກົມ, ຮອງກົມ, ບັນດາທ່ານທູດ ແລະ ກໍຜູ້ໃຫ້ການສະໜັບສະໜູນແລ້ວ, ເຊິ່ງເຊສຊັນຕໍ່ໄປກໍຈະໄດ້ເຊີນເອົາທັງແຂກກິດຕິມະສັກທຸກໆທ່ານທີ່ຮ່ວມງານນຳພວກເຮົາໃນຄັ້ງນີ້ມາຮ່ວມຖ່າຍພາບຮ່ວມກັນ, ແຕ່ວ່າສຳລັບເຊສຊັນນີ້ ດຽວຈະຂໍໃຫ້ທັງອ້າຍນ້ອງນັກຂ່າວສື່ມວນຊົນໄດ້ບັນທຶກພາບກັນກ່ອນ. ເຈົ້າ, ຖືວ່າເປັນພາບທີ່ອົບອຸ່ນເຫຼືອເກີນ ສຳລັບພິທີເປີດຂອງພວກເຮົາໃນໂອກາດນີ້ດ້ວຍເຈົ້າ. ເຈົ້າ, ແລະ ລຳດັບຕໍ່ໄປຂໍຮຽນເຊີນແຂກກິດຕິມະສັກທີ່ເຂົ້າຮ່ວມໃນງານເປີດງານຂອງພວກເຮົາໄດ້ຮ່ວມຖ່າຍພາບອີກຄັ້ງໜຶ່ງເຈົ້າ. ຂໍເຊີນຄະນະປະທານຂອງພວກເຮົາໄດ້ຢູ່ຕໍ່ເຈົ້າ. ຢູ່ປະຈຳທີ່ນຳກັນຕໍ່ກ່ອນເຈົ້າ, ຢູ່ກັນຕໍ່ກ່ອນເນາະ. ຕໍ່ໄປເຮົາຈະຂໍຮຽນເຊີນບັນດາທ່ານແຂກທີ່ມີກຽດທັງໝົດເລີຍ ທີ່ເຂົ້າຮ່ວມງານຂອງພວກເຮົາເນາະ ກ້າວຂຶ້ນສູ່ເວທີ ຖ່າຍພາບຮ່ວມກັນອີກຄັ້ງເຈົ້າ. ຂໍຮຽນເຊີນ ແລະ ຂໍຮຽນເຊີນຄະນະປະທານໄດ້ຫຍັບເຂົ້າໄປທາງດ້ານໜ້າເວທີອີກໜ້ອຍໜຶ່ງ ເພື່ອທີ່ຈະໃຫ້ແຂກທີ່ເຂົ້າຮ່ວມງານຂອງພວກເຮົາໄດ້ຢືນລຽນກັນຢູ່ທາງດ້ານລຸ່ມ ເພື່ອທີ່ຈະໄດ້ບັນທຶກພາບແຫ່ງຄວາມຊົງຈຳໃນຄັ້ງນີ້ກັບ Lao MSME Expo 2026. ເປັນພາບບັນຍາກາດທີ່ອົບອຸ່ນເຫຼືອເກີນທຸກທ່ານ. ດັ່ງນັ້ນແລ້ວເນາະ ສຳລັບບັນດາທ່ານແຂກທີ່ມີກຽດທຸກໆທ່ານທີ່ວ່າເຂົ້າຮ່ວມງານຂອງພວກເຮົາ, ທຸກທ່ານສາມາດຢືນເພີ່ມຕື່ມທາງດ້ານໜ້າເວທີຂອງພວກເຮົາເນາະ ເພື່ອໃຫ້ຊ່າງພາບຂອງພວກເຮົາໄດ້ເກັບພາບຢ່າງທົ່ວເຖິງ ສຳລັບພິທີເປີດງານວາງສະແດງ Lao MSME Expo 2026 ນັ້ນເອງ. ແລະ ຈະສົ່ງສັນຍານໃຫ້ກັບບັນດາອ້າຍນ້ອງນັກຂ່າວສື່ມວນຊົນ ໜຶ່ງ ສອງ ສາມ smile. ຍິ້ມ. ໜຶ່ງ ສອງ ສາມ smile. ເຈົ້າ ແລະ ຂໍສຽງຕົບມືດັງໆອີກຄັ້ງໜຶ່ງກັບປະທານ ພ້ອມດ້ວຍຄະນະ ແລະ ແຂກທີ່ມີກຽດທຸກໆທ່ານດ້ວຍ. ເຈົ້າ, ພ້ອມດຽວກັນນັ້ນເນາະ ລຳດັບຕໍ່ໄປ ຂໍຮຽນເຊີນພະນະທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ແລະ ຄະນະປະທານ ພ້ອມດ້ວຍແຂກທັງໝົດ ໄດ້ຢ້ຽມຊົມງານວາງສະແດງ Lao MSME Expo 2026 ຂອງພວກເຮົາດ້ວຍເຈົ້າ. And now we would like to invite His Excellency Mr. Saleumxay Kommasith, Deputy Prime Minister, together with all the distinguished guests to enjoy proceeding visiting the Lao MSME Expo 2026 exhibitions. ເຈົ້າ ແມ່ນແລ້ວເນາະ ເຊິ່ງທາງປະທານ ແລະ ຄະນະຂອງພວກເຮົາກໍຈະໄດ້ລົງໄປຢ້ຽມຢາມແຕ່ລະບູດທີ່ຢູ່ໃນງານ Lao MSME Expo ຂອງພວກເຮົາ ເຊິ່ງຈະເລີ່ມຕົ້ນຈາກທາງບູດຂອງທາງພາວິລຽນກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ຕາມຕໍ່ດ້ວຍບູດຂອງທາງສະມາຄົມລາວ MSME ສະມາຄົມສົ່ງເສີມຜະລິດຕະພັນລາວ ແລະ ຕໍ່ດ້ວຍບູດຂອງທາງ Make in Lao ຕາມຕໍ່ດ້ວຍບູດສາມປະເທດ ແລະ ບູດຈາກບັນດາແຂວງ ແລະ ບູດອື່ນໆຕາມລຳດັບນັ້ນເອງ. Distinguished guests, ladies and gentlemen, for your information, the exhibitions tour will begin with the following booths, starting from the pavilion of the Department of MSME Promotion, followed by the Lao MSME Associations and Lao Best Brand Association. ແມ່ນແລ້ວເນາະບັນດາທ່ານ, ສຳລັບງານຂອງພວກເຮົາໃນໂອກາດນີ້ແນ່ນອນກັນເລີຍ, ມື້ນີ້ຖືວ່າເລີ່ມຕົ້ນຂຶ້ນຢ່າງເປັນທາງການກັນແລ້ວ ສຳລັບງານ Lao MSME Expo 2026 ແລະ ກໍຈະເລີ່ມຕົ້ນນັບຕັ້ງແຕ່ມື້ນີ້ເປັນຕົ້ນໄປຈົນໄປຮອດວັນທີ 1 ມີນາ 2026 ນີ້. ເຊິ່ງວ່າໃນແຕ່ລະມື້ເນາະ ເຮົາກໍຈະມີກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນທັງເວທີສົນທະນາແລກປ່ຽນຄວາມຮູ້ເນາະ, ລວມໄປເຖິງຊອກຫາຄູ່ຮ່ວມທຸລະກິດເນາະ, ເອີ້ນໄດ້ວ່າເຮົາໄດ້ລວບລວມເອົາບູດຈາກທົ່ວແຂວງໃນປະເທດລາວ ນັບຕັ້ງແຕ່ເໜືອລົງໄປຮອດໃຕ້ ມາລວບລວມໃນງານແຫ່ງນີ້ ໃຫ້ທຸກທ່ານນັ້ນໄດ້ສຳຜັດ ແລະ ເຫັນສິນຄ້າລາວເຮົາໄປພ້ອມໆກັນ. ເຈົ້າ ແລະ ໃນຂະນະນີ້ທ່ານຮອງນາຍົກ ພ້ອມດ້ວຍຄະນະກໍໄດ້ໄປທີ່ພາວິລຽນຂອງທາງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ເຊິ່ງກໍເປັນພາວິລຽນຫຼັກທີ່ເປັນທາງເຈົ້າຂອງງານ ແລະ ຮ່ວມກັນກັບທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ. ທີ່ສຳຄັນ, ພາຍຫຼັງທີ່ຢ້ຽມຢາມພາວິລຽນຂອງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງແລ້ວ, ທາງຄະນະຂອງພວກເຮົາຈະໄດ້ນຳພາທ່ານຮອງນາຍົກໄປທີ່ສະມາຄົມລາວ MSME ແລະ ຕໍ່ດ້ວຍສະມາຄົມສົ່ງເສີມຜະລິດຕະພັນລາວ ແລະ ກໍຈະຕໍ່ໆໄປສຳລັບບູດຂອງ Made in Lao ແລະ ຍັງມີບູດຂອງສາມປະເທດເນາະ ເຈົ້າ ຕຸກຕາ ທີ່ວ່າເຂົ້າຮ່ວມ, ບໍ່ວ່າຈະເປັນປະເທດຈີນ, ຫວຽດນາມ ແລະ ກໍປະເທດໄທນັ້ນເອງ. ເຈົ້າ ແລະ ກໍຈະຕາມຕໍ່ດ້ວຍບູດບັນດາແຂວງ ແລ້ວກໍບູດອື່ນໆຕາມລຳດັບກັນເລີຍ. ຖືວ່າເປັນພາບແຫ່ງຄວາມອົບອຸ່ນກັນເລີຍ. ມື້ນີ້ຫຼາກຫຼາຍສິນຄ້າໃນລາວຂອງພວກເຮົາໄດ້ມາລວມຕົວກັນໃນງານ MSME Expo 2026 ຂອງພວກເຮົານັ້ນເອງ. ເອີ້ນໄດ້ວ່າເປັນການລວບລວມທົ່ວທຸກແຂວງໃນລາວກັນເລີຍ. So once again, for your information, ladies and gentlemen, the exhibition tour will begin with the following booths: the pavilion of the Department of SME Promotion, followed by the Lao MSME Associations and Lao Best Brand Association, followed by the Made in Lao, and also the three country booths, which is China, Vietnam, and Thailand, followed by the provincial booths from around the country and also another exhibition area. So please enjoy the tour for today and don't forget to disseminate the information for your friends, your colleagues, and your family to come and enjoy touring around to see the products and also joining various activity that ເຈົ້າ happening from today, 25th, until the 1st of March 2026. ເຈົ້າ ແມ່ນແລ້ວເນາະ, ສຳລັບງານໃນຂອງເຮົາໃນມື້ນີ້ ທຸກໆທ່ານຍັງສາມາດເຂົ້າຮ່ວມນຳກັນໄດ້ໃນແຕ່ລະມື້, ເຊິ່ງໃນແຕ່ລະມື້ກໍຈະມີກິດຈະກຳທີ່ແຕກຕ່າງກັນໄປ. ຢ່າລືມເນາະທຸກທ່ານ, ງານເລີ່ມຕົ້ນນັບຕັ້ງແຕ່ມື້ນີ້ຈົນໄປຮອດວັນທີ 1 ມີນາ 2026 ນັ້ນເອງ. ເຈົ້າ, ເອົາເປັນວ່າຕອນນີ້ຢູ່ທີ່ເວທີຂອງພວກເຮົາ ສຳລັບວາລະຂອງການເປີດງານຢ່າງເປັນທາງການກໍໃກ້ຈະສິ້ນສຸດລົງແລ້ວ. ດຽວພວກເຮົາສອງຄົນ ອິນປັນ ບໍລິຫານ ພ້ອມດ້ວຍ ຂ້າພະເຈົ້າ ບຸດສະດີ ເສີມວົງໄຊ ພວກເຮົາທັງສອງກໍຈະໄປຮ່ວມກັບບັນດາທ່ານເພື່ອຢ້ຽມຊົມໃນບູດຕ່າງໆ. ຂໍໃຫ້ບັນດາທ່ານທ່ຽວຊົມງານຂອງພວກເຮົາຢ່າງມ່ວນຊື່ນ ແລະ ເຕັມໄປດ້ວຍບັນຍາກາດແຫ່ງຄວາມປະທັບໃຈ. ເຈົ້າ, ຂໍຂອບໃຈ, ຂໍເຊີນທຸກທ່ານມ່ວນຊື່ນໄດ້ເລີຍ ແລ້ວກໍຢ້ຽມຢາມແຕ່ລະບູດກັນໄດ້. ຂໍຂອບໃຈ. ບັນດາທ່ານ, ສຳລັບງານໃນຄັ້ງນີ້ຕ້ອງຂໍຂອບໃຈເປັນຢ່າງສູງສຳລັບຜູ້ສະໜັບສະໜູນຫຼັກກັບໂຄງການຂອງພວກເຮົາ, ໂຄງການເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ, ຂໍຂອບໃຈຢ່າງຍິ່ງ ແລະ ກໍຕ້ອງຂໍຂອບໃຈວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອຮັບມືກັບຜົນກະທົບ ແລະ ຟື້ນຟູຈາກໂຄວິດ-19 ນັ້ນເອງ. ຖືໄດ້ວ່າຫຼາກຫຼາຍຜູ້ສະໜັບສະໜູນກັນເລີຍ ສຳລັບງານ Lao MSME Expo 2026 ຂອງພວກເຮົານັ້ນເອງ. ພ້ອມດຽວກັນນັ້ນກໍຕ້ອງຂໍຂອບໃຈກັບທະນາຄານສົ່ງເສີມກະສິກຳ APB, ຂໍຂອບໃຈທະນາຄານ ICBC, ຂໍຂອບໃຈທະນາຄານຮ່ວມທຸລະກິດລາວຫວຽດ ລາວຫວຽດແບັງ, ຂໍຂອບໃຈ BIC Banks, ຂໍຂອບໃຈທາງບໍລິສັດ ສຸໄນໂພທິສານກັນດ້ວຍເນາະ, ເຊິ່ງວ່າໃນນີ້ກໍໄດ້ເປັນອີກໜຶ່ງບໍລິສັດທີ່ໃຫ້ການສະໜັບສະໜູນເຊັ່ນດຽວກັນ. ອ່ານວ່າຈັ່ງໃດອີ່ຫຼ້າ? ແລະ ເຮົາກໍມີອີກຫຼາກຫຼາຍຜູ້ສະໜັບສະໜູນກັບງານຂອງພວກເຮົາໃນໂອກາດນີ້ກັນດ້ວຍເນາະ ບັນດາທ່ານ. ເອີ້ນໄດ້ວ່າຫຼາກຫຼາຍບູດກັນເລີຍ ຈາກ 18 ແຂວງທົ່ວປະເທດລາວ. ເອີ້ນໄດ້ວ່າທ່ານໃດທີ່ມາໃນງານຂອງພວກເຮົານີ້ ຈະໄດ້ເຫັນສິນຄ້າທີ່ຫຼາກຫຼາຍຂອງລາວເຮົາເອງ, ລວມໄປເຖິງສິນຄ້າຂອງທາງ ສສ ຫວຽດນາມ, ສປ ຈີນ ແລະ ຈາກທາງລາຊະອານາຈັກໄທ ທີ່ຮ່ວມກັນໃນການໂຄສະນາສຳລັບງານຂອງພວກເຮົາກັນດ້ວຍ. ແລະ ນອກຈາກນັ້ນເນາະ ກິດຈະກຳອີກຄັ້ງໜຶ່ງ ທຸກໆທ່ານ ໃນແຕ່ລະມື້ເນາະ ທາງດ້ານໜ້າເວທີກໍຈະມີຫຼາກຫຼາຍກິດຈະກຳ ບໍ່ວ່າຈະເປັນເວທີປຶກສາຫາລື ແລກປ່ຽນສົນທະນາເນາະ ຫຼືວ່າຈະເປັນການຊອກຫາຄູ່ຄ້າ ຄູ່ຮ່ວມທຸລະກິດ ແລະ ກໍຈະໄດ້ຄວາມຮູ້ຫຼາກຫຼາຍຢ່າງກັນເລີຍໃນງານຄັ້ງນີ້. ສຳລັບທ່ານໃດທີ່ວ່າຢາກຈະເຫັນຜະລິດຕະພັນລາວຂອງພວກເຮົາກ້າວໄກໄປສ່ຳໃດເນາະ, ແນ່ນອນງານຄັ້ງນີ້ ທຸກໆບູດສິນຄ້າຂອງພວກເຮົາພ້ອມແລ້ວເນາະ ສຳລັບການເຜີຍແຜ່ຂໍ້ມູນຂ່າວສານກັບສິນຄ້າຕ່າງໆ ທີ່ຢາກຈະໂຄສະນາໃຫ້ກັບທຸກໆທ່ານນັ້ນໄດ້ຮູ້ຈັກເຖິງຜະລິດຕະພັນລາວຂອງພວກເຮົາຫຼາຍຂຶ້ນນັ້ນເອງ. ເອີ້ນໄດ້ວ່າທຸກໆຜະລິດຕະພັນແມ່ນມີຄຸນນະພາບ ອອກສູ່ສາກົນໄດ້ເລີຍ. ສະນັ້ນແລ້ວ ພວກເຮົາຄົນລາວຮ່ວມກັນສະໜັບສະໜູນຜະລິດຕະພັນລາວຂອງພວກເຮົາໃຫ້ກ້າວໄກຢ່າງບໍ່ຢຸດຢັ້ງ. ດັ່ງນັ້ນແລ້ວ ທຸກໆທ່ານທີ່ວ່າເຂົ້າຮ່ວມງານຂອງພວກເຮົາໃນຄັ້ງນີ້, ທຸກໆທ່ານລ້ວນແລ້ວແຕ່ເປັນຄົນທີ່ສະໜັບສະໜູນຜະລິດຕະພັນຂອງລາວຂອງພວກເຮົາໃຫ້ກ້າວສູ່ສາກົນ. ເຊິ່ງໃນນີ້ເນາະ ກໍຕ້ອງຂໍຂອບໃຈອີກຄັ້ງກັບບັນດາທະນາຄານຕ່າງໆ ທີ່ໃຫ້ການສະໜັບສະໜູນ, ບໍ່ວ່າຈະເປັນທາງສະຖາບັນການເງິນຈຸລະພາກ New Concept, ຂໍຂອບໃຈທາງບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL-Gen, ຂໍຂອບໃຈ AIDC, ຂໍຂອບໃຈທະນາຄານການຄ້າຕ່າງປະເທດລາວ BCEL, ຂອບໃຈທະນາຄານຮ່ວມພັດທະນາ JDB, ຂໍຂອບໃຈບໍລິສັດ PTT ລາວ ຈຳກັດ, ຂໍຂອບໃຈກອງທຶນນາງຟ້າ ຫຼື ສຄອສ, ຂໍຂອບໃຈທາງສະຫວັນພັດທະນາພະລັງງານ, ຂໍຂອບໃຈເບຍລາວ, ຂໍຂອບໃຈທະນາຄານພັດທະນາລາວ LDB ແລະກໍຕ້ອງຂໍຂອບໃຈສວນຊາ 36 Tree Six Manor ແລະກໍຕ້ອງຂໍຂອບໃຈກອງທຶນພັດທະນາໄຊສົມບູນ ແຂວງໄຊສົມບູນ, ຂໍຂອບໃຈທະນາຄານຫວຽດຕິນ, ຂໍຂອບໃຈສະຖາບັນການເງິນຈຸລະພາກທີ່ຮັບເງິນຝາກດອກຄູນ, ຂໍຂອບໃຈທະນາຄານສາຄອມແບັງລາວ, ຂໍຂອບໃຈ XMT ບໍລິສັດ XMT ແລະກໍຕ້ອງຂໍຂອບໃຈທາງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ໄຊຍະວົງແສງ, ຂໍຂອບໃຈສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ສົມບູນຊັບ ແຂວງຫຼວງນ້ຳທາ, ຂໍຂອບໃຈສະຖາບັນການເງິນຈຸລະພາກສະເຫຼີມສຸກ ນະຄອນຫຼວງວຽງຈັນດ້ວຍ. ເຈົ້າ ແລະພິເສດສຸດເນາະ ສຳລັບຜູ້ໃຫ້ການສະໜັບສະໜູນລະດັບພຣີມຽມ, ຂອບໃຈທະນາຄານສົ່ງເສີມກະສິກຳ APB, ຂອບໃຈທະນາຄານ ICBC ລະດັບພຣີມຽມ ແລະສຳລັບຜູ້ທີ່ໃຫ້ການສະໜັບສະໜູນລະດັບ Gold ຂອບໃຈທະນາຄານຮ່ວມທຸລະກິດລາວຫວຽດ ຫຼື ລາວຫວຽດແບັງ, ຂອບໃຈ BIC Bank ແລະກໍຕ້ອງຂໍຂອບໃຈບໍລິສັດ Account ສຸໄນໂພທິສານ Managing Director ແລະກໍຕ້ອງຂໍຂອບໃຈ Gold Zone Media. ຢ່າລືມເນາະທຸກທ່ານ, ສຳລັບງານຂອງພວກເຮົາເນາະ, ຍັງຈະມີຫຼາກຫຼາຍກິດຈະກຳ, ຂໍເຊີນຊວນທຸກໆທ່ານເຂົ້າຮ່ວມນຳກັນໄດ້ໃນແຕ່ລະມື້. ສະນັ້ນແລ້ວເນາະ ໃນມື້ນີ້ແຕ່ລະບູດຂອງພວກເຮົາເອີ້ນໄດ້ວ່າມີຄວາມພາກພູມໃຈ ແລ້ວກໍຕື່ນເຕັ້ນຢ່າງຍິ່ງ ທີ່ທາງຄະນະປະທານຂອງພວກເຮົາໄດ້ລົງຢ້ຽມຢາມໃນແຕ່ລະບູດ. ບູດອື່ນກໍສາມາດກຽມຄວາມພ້ອມກັນໄດ້ເນາະ ສຳລັບການຕ້ອນຮັບຄະນະປະທານຂອງພວກເຮົາ. ອີກຄັ້ງໜຶ່ງເນາະ ງານຂອງພວກເຮົາເລີ່ມຕົ້ນນັບຕັ້ງແຕ່ມື້ນີ້ຈົນໄປຮອດວັນທີ 1 ມີນາ 2026 ນັ້ນເອງ. ອີກຄັ້ງໜຶ່ງເນາະ ສຳລັບງານຂອງພວກເຮົາໃນຄັ້ງນີ້ ຕ້ອງຂໍຂອບໃຈເປັນຢ່າງສູງ. ຂໍຂອບໃຈໂຄງການເຂົ້າເຖິງແຫຼ່ງທຶນຂອງຈຸນລະວິສາຫະກິດ, ຂໍຂອບໃຈວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອຮັບມືກັບຜົນກະທົບ ແລະ ຟື້ນຟູຈາກໂຄວິດ-19. ແລະ ກໍຕ້ອງຂໍຂອບໃຈອີກຄັ້ງໜຶ່ງສຳລັບ Premium Sponsor ນັ້ນກໍຄືທະນາຄານສົ່ງເສີມກະສິກຳ ຫຼື APB ແລະ ລະດັບ Platinum ທະນາຄານ ICBC, ລະດັບ Gold ທະນາຄານຮ່ວມທຸລະກິດລາວຫວຽດ ຫຼື ລາວຫວຽດແບັງ, BIC Bank, ບໍລິສັດ Account ສຸໄນໂພທິສານ ແລະ ກໍຕ້ອງຂໍຂອບໃຈ Gold Zone Media ແລະ ສຳລັບສະປອນເຊີ Silver ຂອບໃຈ ໂລກາ, ສະຖາບັນການເງິນຈຸລະພາກ New Concept, ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL Gen, ບໍລິສັດ AIDC, ທະນາຄານການຄ້າຕ່າງປະເທດລາວ ຫຼື BCEL, ທະນາຄານຮ່ວມພັດທະນາ ຫຼື JDB ແລະ ບໍລິສັດ PTT ລາວຈຳກັດ ຫຼື PTT ປຕທ. ຂໍຂອບໃຈກອງທຶນນາງຟ້າ ຫຼື ສຄອສ, ຂໍຂອບໃຈສະຫວັນພັດທະນາພະລັງງານ, ຂໍຂອບໃຈເບຍລາວ, ຂໍຂອບໃຈທະນາຄານພັດທະນາລາວ ຫຼື LDB, ຂໍຂອບໃຈສວນຊາ 36 Tree Six Mono, ຂໍຂອບໃຈກອງທຶນພັດທະນາໄຊສົມບູນ ແຂວງໄຊສົມບູນ, ຂໍຂອບໃຈທະນາຄານຫວຽດຕິນ, ຂໍຂອບໃຈສະຖາບັນການເງິນຈຸລະພາກທີ່ຮັບເງິນຝາກດອກຄູນ, ຂໍຂອບໃຈທະນາຄານສາຄອມແບັງລາວ, ຂໍຂອບໃຈ XMT ບໍລິສັດ XM Technovator Sole Company Limited, ຂອບໃຈທິດາ Trading Export Import Sole Company Limited, ຂໍຂອບໃຈສະຖາບັນການເງິນຈຸລະພາກບໍ່ຮັບຝາກເງິນໄຊຍະວົງແສງ, ຂໍຂອບໃຈສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມບູນຊັບ ແຂວງຫຼວງນ້ຳທາ, ຂໍຂອບໃຈສະຖາບັນການເງິນຈຸລະພາກສະເຫຼີມສຸກ ນະຄອນຫຼວງວຽງຈັນ, ຂໍຂອບໃຈ Elegant Events ຈຳກັດຜູ້ດຽວ ແລະ ກໍຕ້ອງຂໍຂອບໃຈສູນວາງສະແດງສິນຄ້າລາວໄອເຕັກ. Special thanks to MSME A2F ESR Project.